ມື້ນີ້ຊິມາຖ່າຍບອກວິທີເຮັດຫົວຊິນເນາະ. ວິທີເຮັດຫົວຊິນນີ້ແມ່ນເຮົານຳເອົາຫົວກາວ ຜ້າກາວແຂງນີ້ເນາະ ຜ້າກາວເຮັດຫົວຊິນນີ້ເນາະ ແທກເອົາຄວາມກວ້າງນີ້ແມ່ນ 3 ເຊັນເນາະ ແລ້ວແຕ່ຄວາມມັກເນາະ. ບາງຄົນມັກຫົວຊິນນ້ອຍກໍເອົາ 2 ເຊັນເຄິ່ງ ນ້ອຍສຸດ ແລ້ວກໍເອົາ 3 ເຊັນເນາະ. ແຕ່ຫົວຜືນຊິນຜືນໂຕທີ່ແມ່ຄ້າ ໂຕທີ່ອັນຂ້ານ້ອຍຕັດໃຫ້ລູກຄ້າແມ່ນກຳນົດເອົາ 3 ເຊັນເນາະ. ເຮົານຳເອົາແຕ້ມເປັນສອງເສັ້ນມາແບບນີ້ເນາະ ແລະນຳເອົາຜ້າກາວແຂງນີ້ມາວາງໃສ່ກັບແຜ່ຫົວຊິນນີ້ເນາະ. ແຜ່ຫົວຊິນນີ້ຄວາມກວ້າງແມ່ນເຮົາເອົາຢູ່ 3 ນິ້ວເຄິ່ງເນາະ ແລະນຳໄປແຊກເນາະ. ໂຊນໜຶ່ງແມ່ນແຊກ ໂຊນທາງຕົນຜ້ານີ້ແມ່ນບໍ່ໄດ້ແຊກເນາະ ຜ້ານີ້ແມ່ນແຊກເນາະ. ປົງເອົາດ້ານທີ່ເຮົາແຊກຫັ້ນ ເອົາໄວ້ດ້ານລຸ່ມເນາະ ເອົາຂອບໂຕທີ່ບໍ່ໄດ້ແຊກນີ້ປະໄວ້ດ້ານເທິງ ແລ້ວເຮົາມາປົງກາວແຂງນີ້ເນາະ ໃສ່ນີ້ ເຮັດແບບນີ້ເນາະ. ຕ້ອງຈົ່ງເນາະ ຈາກຂອບກາວແຂງນີ້ລົງມານີ້ແມ່ນຈົ່ງ 1 ເຊັນເນາະ ແລ້ວເຮົາທົບແບບນີ້ ຫຍິບເລີຍເນາະ. ເວລາເຮົາຫຍິບເນາະ ຫຍິບບາດນີ້ ຫົວກາວຫົວແຂງນີ້ມັນສຸດເນາະ ມັນສຸດແລ້ວແມ່ນເຮົາເອົາມາຕໍ່ ແລ້ວຕໍ່ເຊື່ອມແບບນີ້ເລີຍເນາະ ເຊື່ອມເຂົ້າແບບນີ້ເລີຍ. ບາດນີ້ບ່ອນສົ້ນສຸດມັນນີ້ເນາະ ເຮົາບໍ່ຫຍິບສຸດເນາະ ຈົ່ງໄວ້ຈາກຂອບໂຕນີ້ເຂົ້າມານີ້ມີປະມານ 5 ນິ້ວ ຫຼືວ່າ 3 ນິ້ວ ແລ້ວກໍປະໄວ້ ປະໄວ້ແລ້ວເຮົາກໍມາເຂົ້າຫົວຊິນເລີຍ ຫາສັນທົບຕົວ ຫາດຸເນາະ ດຸໂຕທີ່ເຮົາຕໍ່ດຸກາງຫັ້ນ ແບບນີ້ເນາະ ປົງໄວ້ແນວນີ້ເນາະ ແລ້ວມາເອົາຫົວຊິນນີ້ມາວາງໃສ່ ບາດນີ້ເຮົາພັບເນາະ ພັບຈຸດນີ້ນີ້ເນາະ ພັບເຂົ້າມານີ້ ແລ້ວມາວາງໃຫ້ມັນຂະໜານກັບເສັ້ນຕົວທີ່ເຮົາກ້ວຍຫັ້ນເນາະ ແບບນີ້ເນາະ ແລ້ວຫຍິບເລີຍເນາະ. ເວລາຫຍິບຕ້ອງໃຫ້ມັນຂະໜານກັບເສັ້ນເນາະ ຄັນບໍ່ຂະໜານນີ້ມັນຊິເປັນຫົວຊິນບິດຕ່ຳສູງ ແລ້ວກະເຮັດໃຫ້ຫົວນີ້ບໍ່ງາມເນາະ ເຮັດໃຫ້ຫົວຊິນນີ້ບໍ່ງາມ. ເພາະສະນັ້ນເວລາເຮົາຫຍິບເຮົາກໍຕ້ອງບັງຄັບໄປນຳ ໃຫ້ມັນເຊິ່ງເນາະ. ຈຸດນີ້ເນາະ ເຮົາຕັດອອກ ບໍ່ໃຫ້ຫົວແຂງນີ້ມາເລີ່ມໃສ່ກັບຕົວນີ້ເດີ. ແລ້ວກະທົບມາແນວນີ້ເນາະ ທົບມາແນວນີ້. ອັນນີ້ທົບຕ້ອງໃຫ້ມັນເຫຼື້ອມ ໃຫ້ມັນເຊິ່ງເດີ ຄັນມັນບໍ່ເຊິ່ງ ດຽວນີ້ມັນຊິຂີ້ຮ້າຍ. ເຮັດແນວນີ້ເນາະ ຄ່ອຍໆ ຫຍິບແບບຊີ້ ຈຶ່ງໄວ້ ແລ້ວກໍຕີເສັ້ນຕົວນີ້ຂຶ້ນມາເລີຍເນາະ. ກົມມາແນວນີ້ເລີຍ ຈັບມາແບບນີ້ເນາະ ກົມມາແບບນີ້. ແລ້ວກໍຫຍິບເລີຍເນາະ. ຫຍິບແບບນີ້ເລີຍເນາະ. ແລ້ວບັດນີ້ເຮົາເອົາທາງດ້ານໃນນີ້ເນາະ ໂກບມາແບບນີ້ ແລ້ວຫຍິບມາເລີຍ. ຫຍິບຕາມຂອງຕົວລຸ່ມນີ້ກໍໄດ້ ຫຼືຫຍິບເລ່ນລຸ່ມເສັ້ນເກົ່າຕົວນີ້ກໍໄດ້ເນາະ ຕາມແຕ່ເຮົາມັກນະ. ຖ້າມັກໃຫ້ມັນມີສອງຂອງກໍຫຍິບເສັ້ນເທິງນີ້ເນາະ ຫຍິບຕົວເທິງນີ້. ຄັນບໍ່ໃຫ້ມັນມີສອງຂອງ ມັນມີຂອງດຽວ ເຮົາກໍຫຍິບຕາມຂອງຕົວລຸ່ມຕົວນີ້ນີ້ເນາະ. ແບບນີ້ ທາງໃນມັນກໍຊິເປັນແບບນີ້. ອັນນີ້ທາງນອກນະ. ວິທີຫຍິບສິ້ນແມ່ນຊິໝົດແຕ່ສ່ຳນີ້ເນາະ, ຕໍ່ຫົວເພິ່ນ ສິ້ນເພິ່ນນີ້ກໍແມ່ນສຳເລັດແລ້ວ, ມີແຕ່ນຳໄປຫຍິບຄໍເນາະ. ກ່ອນຊິຫຍິບຄໍແລ້ວແມ່ນເຮົາມາຫຍິບຕັດຕົວນີ້ກ່ອນ. ຫຍິບຕັດຕົວນີ້ກ່ອນເນາະ. ອັນນີ້ສິ້ນຜືນນີ້ມັນປ້າຍແຕ່ຊ້າຍຫາຂວາ, ເຮົາກໍຈັບແບບນີ້ເນາະ. ດຽວນີ້ເຮົາຫາບ່ອນໝາຍຄໍ. ຢູ່ນີ້ເນາະ, ໝາຍຄໍມັນໝາຍຢູ່ນີ້ເນາະ, ໝາຍຢູ່ນີ້ ແລ້ວກໍມາປີ້ນຈັບມາແບບນີ້ເນາະ, ຈັບປີ້ນມາແບບນີ້ ເຮົາກໍໝາຍຄໍໃນ, ໝາຍຄໍໃນມັນໝາຍຢູ່ນີ້ ໝາຍໄວ້ ແລ້ວມາຫຍັບຈາກສັນທົບໂຕນີ້ອອກມານີ້ແມ່ນຫຍັບອອກມາເສັ້ນໜຶ່ງ ແລ້ວຈັ່ງໝາຍໄວ້ຢູ່ນີ້. ອັນນີ້ນະແມ່ນວິທີໝາຍຄໍໃນເນາະ, ແມ່ນຄລິບການຫຍິບສິ້ນມັນຈົບໝົດເທົ່ານີ້ເນາະ, ມີແຕ່ຕິດຕາມຄລິບໜ້າ ວິທີຫຍິບຊົງບໍ ຫຍິບເສື້ອບໍເນາະ.